สบายดี ข้าพเจ้า ท้าว สุรชัด ก่อกลาง หัวข้อการอ่านท่ຽວເມືອງລາວ ປາສາດວັດພູ ປາສາດວັດພູຕັ້ງຢູ່ຫ່າງຈາກຕົວເມືອງຈຳປາສັກມາທາງທິດໃຕ້ປະມານ 10 ກິໂລແມັດ ປາສາດວັດພູ ຫຼື ວັດພູນະຄອນຈຳປາສັກ ໄດ້ຮັບການຂຶ້ນທະບຽນເປັນມໍລະດົກໂລກ ໃນອະດີດທີ່ຕັ້ງຂອງວັດພູ ເຄີຍເປັນສະຖານທີ່ສັກສິດ ແລະ ແຫຼ່ງອາລະຍະທຳບູຮານເຖິງ 3 ສະໄໝນຳກັນ ຄື ອານາຈັກເຈນລະ ໃນຊ່ວງສະຕະວັດທີ 6-8 ຄົ້ນພົບຈາລຶກກ່າວເຖິງການຂາຄົນເພື່ອບູຊາແດ່ເທບພະເຈົ້າ ຕໍ່ມາເປັນຍຸກຂອງອານາຈັກຂອງສະໄໝກ່ອນ ເມືອງພະນະຄອນທີ່ເລືອກບໍລິເວນນີ້ເປັນທີ່ສ້າງປາສາດຫີນ ໃນລາວສະຕະວັດທີ 9 ແລະ ສຸດທ້າຍອານາຈັກລ້ານຊ້າງໄດ້ປ່ຽນເທວະໄລໃນສາສະໜາຫິມເບິ່ງໃຫ້ເປັນວັດໃນພຸດທະສາສະນານິກາຍເທວະລາດ ສິ່ງທີ່ໂດດເດັ່ນສະດຸດຕາແກ່ຜູ້ພົບເຫັນຄື ພູເຂົາດ້ານຫຼັງດ້ານປາສາດທີ່ຕັ້ງເດັ່ນຕະງານ ເບິ່ງເຫັນແຕ່ໄກຮູບຮ່າງຄ້າຍນົມຜູ້ຍິງ ແລະ ຄົນເກົ້າມວຍຜົມ ເຊິ່ງເປັນທີ່ມາຂອງຊື່ພູເຂົາແຫ່ງນີ້ວ່າ ພູນົມສາວ ແຕ່ຊາວບ້ານນິຍົມເອີ້ນວ່າ ພູເກ້າຫຼາຍກວ່າ ອານາຈັກເຂດຂອງປາສາດວັດພູ ເລີ່ມຕົ້ນຈາກແຄມຝັ່ງແມ່ນໍ້າ ໂດຍມີຄັນໄດທາງຂຶ້ນລົດລັນກັນຂຶ້ນມາສາມຊັ້ນຈົນເຖິງອົງປະທານຂອງປາສາດ ເຊິ່ງຢູ່ຊັ້ນເທິງສຸດ ນອກເຂດວັດມີບາລາຍຂະໜາດໃຫຍ່ ເຊິ່ງໃນສະໄໝບູຮານໃຊ້ເປັນທີ່ສວງເຮືອ ແລະ ທີ່ສົ່ງນໍ້າ ສຳລັບພິທີກຳຕ່າງໆ